ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ. ພໍ່ແມ່ພີ່ນ້ອງເອີຍເນາະ ເກີດມານີ້ບ່າວພອນຍັງບໍ່ເຄີຍພົບບໍ່ເຄີຍເຫັນວັດທີ່ອະລັງການແບບນີ້ຈັກເທື່ອໃນຊີວິດໃດ. ບ່າວພອນຕັ້ງອົກຕັ້ງໃຈວ່າຢາກໄປເຫັນຂອງຈິງເນາະພໍ່ແມ່ພີ່ນ້ອງ, ນັ້ນກໍຄືເປັນວັດອາລຸນເນາະພໍ່ແມ່ພີ່ນ້ອງ. ບ່າວພອນກະເພິ່ງມາເຫັນຄລິບພໍ່ແມ່ພີ່ນ້ອງ ເພາະວ່າມີໝູ່ມີຄູ່ນະແນະນຳໃຫ້ໄປຫຼິ້ນເນາະ, ກໍຄືໝູ່ຄູ່ເຮັດງານຢູ່ນຳກັນເນາະພໍ່ແມ່ພີ່ນ້ອງ. ບ່າວພອນກໍມາຄົ້ນຫາເນາະ ມາຄົ້ນຫາເບິ່ງ ປາດໂທ້ ພໍ່ແມ່ພີ່ນ້ອງ ມັນແມ່ນຈິງບໍ່ພໍ່ແມ່ພີ່ນ້ອງ ຮະ? ມັນມີແບບນີ້ຂອງຈິງບໍ່ຢູ່ປະເທດໄທນີ້? ປາດໂທ້ ບ່າວພອນເພິ່ງຮູ້ໄດ້ວ່າວັດອະລຸນນີ້ເປັນສະຖານທີ່ທີ່ເຂົາບັນຈຸເຂົ້າໃນເລນ 10 ແມ່ນບໍ່ພີ່ນ້ອງ? ອັນດຽວກັນບໍ່? ບ່າວພອນບໍ່ເຄີຍພົບບໍ່ເຄີຍເຫັນຈັກເທື່ອພໍ່ແມ່ພີ່ນ້ອງເອີຍ. ໂອ້ ນີ້ໆໆ ເຂົາທຳຄ້າຍໆແບບ ຢາກຄືໃຊ້ແກ້ວໃຊ້ຫຍັງມາຕົບແຕ່ງເນາະພໍ່ແມ່ພີ່ນ້ອງ ແມ່ນບໍ່? ເປັນແກ້ວຫຼືເປັນເພັດ ເປັນພອຍບໍ່ນີ້? ນີ້ ແລ້ວກໍມີຮູບຍັກ ຮູບໄອ້ໂຂນ ຮູບຫຍັງເນາະ ບ່າວພອນບໍ່ເຄີຍຮູ້. ອໍ ນີ້ເປັນວັດທີ່ແບບວ່າຢູ່ໃກ້ແມ່ນ້ຳເຈົ້າພະຍາເນາະພໍ່ແມ່ພີ່ນ້ອງເນາະ. ດຽວບ່າວພອນຊິຫາໂອກາດໄປຫຼິ້ນໄປທ່ຽວໄປເບິ່ງເນາະພໍ່ແມ່ພີ່ນ້ອງ, ເພາະວ່າບ່າວພອນນີ້ມີຄວາມຕັ້ງໃຈຢາກໄປເຫັນເນາະພໍ່ແມ່ພີ່ນ້ອງ, ຢາກໄປເຫັນຂອງຈິງພໍ່ແມ່ພີ່ນ້ອງ. ເພາະວ່າບ່າວພອນມາປະເທດໄທນີ້ ມີຄວາມຕັ້ງໃຈຢ່າງສູງທີ່ຈະຢາກເຫັນປະເທດໄທ ແລ້ວກະຢາກໄປຖ່າຍຄລິບໄວ້ລະລຶກເປັນຄວາມຊົງຈຳເນາະພໍ່ແມ່ພີ່ນ້ອງ. ເພາະວ່າຢາກໄປເບິ່ງໄປທ່ຽວພໍ່ແມ່ພີ່ນ້ອງ, ເກີດວັນໃດວັນໜຶ່ງນະ ໄດ້ພາຍາດພີ່ນ້ອງເນາະ ທາງຝັ່ງລາວ ຫຼືວ່າຖ້າບ່າວພອນຫາເງິນຫາຄຳໄດ້, ແຕ່ວ່າອັນນີ້ກໍເປັນຄວາມຕັ້ງໃຈ ບໍ່ຮູ້ວ່າຊິໄດ້ພາມາເຫັນຫຼືບໍ່ເນາະພໍ່ແມ່ພີ່ນ້ອງ. ເພາະວ່າບ່າວພອນກໍເປັນແຄ່ຄວາມຫວັງເລັກໆນ້ອຍໆເນາະ ທີ່ຢາກພາລູກພາຍາດພີ່ນ້ອງທາງບ້ານມາເບິ່ງມາເຫັນຄວາມຈະເລີນເນາະ ຄວາມສວຍງາມກຸງເທບ. ແລ້ວກະນີ້ແຫຼະພໍ່ແມ່ພີ່ນ້ອງ ຖ້າໄດ້ມານີ້ ຖ້າໄດ້ພາມາ ຫຼືວ່າມີໂອກາດໄດ້ພາມາ ບ່າວພອນກໍຊິພາໄປທ່ຽວວັດອະລຸນເນາະພໍ່ແມ່ພີ່ນ້ອງເນາະ. ແລະວັດກໍອີກຫຼາຍໆວັດທີ່ຄົນໄທບອກວ່າສວຍງາມເນາະ, ບ່າວພອນກໍຢາກໄປເບິ່ງໄປເຫັນພໍ່ແມ່ພີ່ນ້ອງ, ແຕ່ບ່າວພອນໄດ້ພາມາເບິ່ງຮູບພາບກ່ອນເນາະ ຕອນນີ້ເນາະ, ໄດ້ພາມາເບິ່ງຄລິບວິດີໂອກ່ອນວ່າ ປາດໂທ້ ພໍ່ແມ່ພີ່ນ້ອງເນາະ ມັນມີສະຖານທີ່ແບບນີ້ຈິງໆບໍ່ນີ້? ຄ້າຍໆແບບໃຊ້ເພັດໃຊ້ພອຍສ້າງເນາະພໍ່ແມ່ພີ່ນ້ອງ. ວັດຢູ່ປະເທດໄທເພິ່ນເຮັດເຖິງຂະໜາດນີ້ເລີຍເນາະພໍ່ແມ່ພີ່ນ້ອງເນາະ. ບໍ່ແມ່ນແບບປູນທົ່ວໄປ, ຄ້າຍໆມີປູນ ແຕ່ວ່າຄ້າຍໆໃຊ້ແບບວ່າຂອງລ້ຳຄ່າປະດັບຕົບແຕ່ງ, ໃຊ້ຕົບແຕ່ງລອບທິດທາງເນາະພໍ່ແມ່ພີ່ນ້ອງ, ກໍຄືປະຕິບັດຂຶ້ນໄປເຖິງວ່າເຖິງຍອດເນາະພໍ່ແມ່ພີ່ນ້ອງນີ້. ໂອ້ ເນາະພໍ່ແມ່ພີ່ນ້ອງເນາະ. ແລ້ວກໍມີນີ້ຮູບຫຍັງເຂົາເອີ້ນນະ ພໍ່ແມ່ພີ່ນ້ອງ, ຮູບຍັກຮູບຫຍັງນະ ບ່າວພອນບໍ່ຮູ້ນີ້. ຮະ ປາດໂທ້ ຄືສ້າງໃຫຍ່ອະລັງການແທ້ພໍ່ແມ່ພີ່ນ້ອງເນາະ. ໂອ້ຍ ບ່າວພອນຢາກໄປເບິ່ງໄປເຫັນເດ້ເນາະ. ດຽວມີໂອກາດກ່ອນເດີພໍ່ແມ່ພີ່ນ້ອງ, ດຽວບ່າວພອນຊິໄປເບິ່ງໂຕຈິງເນາະ. ບ່າວພອນຊິໄປເບິ່ງໄປຊົມໂຕຈິງ. ບ່າວພອນບໍ່ເຄີຍເຫັນວັດອະລັງການແບບນີ້ຈັກເທື່ອໃດພໍ່ແມ່ພີ່ນ້ອງເນາະ. ຢູ່ປະເທດລາວຍັງບໍ່ມີແບບນີ້ເນາະ, ມີສ້າງທຳມະດາ ແຕ່ຍັງບໍ່ມີການປະຕິບັດ ປະດັບຕົບແຕ່ງດ້ວຍເພັດພອຍແບບນີ້ເນາະ. ບ່າວພອນຫາກໍມາເຫັນເນາະພໍ່ແມ່ພີ່ນ້ອງ. ປາດໂທ້ ແລ້ວກໍມີບັນໄດຂຶ້ນໄປເນາະ. ບັນໄດນີ້ເພິ່ນໃຫ້ຂຶ້ນໄດ້ບໍ່ເນາະ? ເພິ່ນໃຫ້ຂຶ້ນໄປກາບໄປໄຫວ້ໄດ້ບໍ່ພໍ່ແມ່ພີ່ນ້ອງເນາະ? ປາດ ສຳລາດສະວັງສຳປະສາດເດ້ພໍ່ແມ່ພີ່ນ້ອງເອີຍນີ້. ຄືມາຕົບແຕ່ງງາມແທ້. ໂອ້ ພໍ່ແມ່ພີ່ນ້ອງ ພາບສວຍງາມຂະໜາດເນາະ. ນີ້ໆໆ ມີນັກທ່ອງທ່ຽວມາ, ເພິ່ນກໍໃຫ້ນັກທ່ອງທ່ຽວເຂົ້າໄປທ່ຽວ ເຂົ້າໄປຖ່າຍຮູບໄດ້ໄດ໋ນີ້. ປາດ ສະຖານທີ່ຊະມັນງາມແທ້ພໍ່ແມ່ພີ່ນ້ອງເອີຍນີ້. ລິມແມ່ນ້ຳເຈົ້າພະຍາເນາະພໍ່ແມ່ພີ່ນ້ອງ. ໂອ້ ລິມແມ່ນ້ຳເຈົ້າພະຍາອີ່ຫຼີ. ປາດ ວິວຕອນກາງຄືນເນາະພໍ່ແມ່ພີ່ນ້ອງ. ຊະມາງາມແທ້ນີ້. ປາດ ໂຕ ມັນມີວັດໃຫຍ່ກວ່ານີ້ອີກບໍ່ ພໍ່ແມ່ພີ່ນ້ອງ ຫຼືວ່າວັດອະລຸນນີ້ຄືວັດທີ່ສະຖານທີ່ສັກສິດ ແລະກະໃຫຍ່ທີ່ສຸດໃນປະເທດໄທບໍ່ ພໍ່ແມ່ພີ່ນ້ອງ? ໂອ້ ພາບອະລັງການງານສ້າງອີ່ຫຼີນີ້ເນາະ ເພິ່ນເຮັດໄດ້ຈັ່ງໃດນີ້ ພໍ່ແມ່ພີ່ນ້ອງ? ປາດໂທ້ ເບິ່ງກາງຄືນກໍມີໄຟແສງສີເນາະ ປະດັບໄຟແສງສີ ແຕ່ບ່າວພອນບໍ່ຮູ້ວ່າເພິ່ນມີການເສຍຄ່າເຂົ້າບໍ່ເນາະ ຖ້າເປັນນັກທ່ອງທ່ຽວ ຫຼື ຊາວຕ່າງຊາດເນາະ ອາດຈະມີເສຍນິດໆໜ້ອຍໆ ບ່າວພອນເບິ່ງວ່າສະຖານທີ່ອະລັງການຂະໜາດນີ້ ປາດໂທ້ ສ້າງອີ່ຫຍັງກະດອກກະເດຍນີ້ບຸ ໂອ້ ເນາະ ຄືແບບວ່າຄືແກ້ວຄືຫຍັງເນາະ ພໍ່ແມ່ພີ່ນ້ອງເນາະ ດຽວບ່າວພອນຊິໄປເບິ່ງໂຕຈິງວ່າເພິ່ນເອົາຫຍັງສ້າງເນາະ ພໍ່ແມ່ພີ່ນ້ອງ ພຸ້ນ ປາ ຍອດປາສາດນີ້ງາມແຮງ ພໍ່ແມ່ພີ່ນ້ອງເອີຍ ໃຊ້ເພັດໃຊ້ພອຍຕົບແຕ່ງຂຶ້ນໄປຢ່າງສູງເລີຍເນາະ. ແບບນີ້ລະຫວາເນາະ ມັນຈຶ່ງເປັນວັດ ເປັນສະຖານທີ່ໃຫ້ທ່ອງທ່ຽວເນາະ ຈະພໍເນາະ ນັກທ່ອງທ່ຽວຈຶ່ງມາຫຼິ້ນມາທ່ຽວຫຼາຍເນາະ ພໍ່ແມ່ພີ່ນ້ອງ ເພາະວ່າຄວາມອະລັງການງານສ້າງເພິ່ນນີ້ເຮັດແບບວ່າເໜືອຈິນຕະນາການເນາະ ເໜືອຄວາມສາມາດທີ່ວ່າປະເທດອື່ນຊິສ້າງໄດ້ເນາະ. ເອົາເນາະ ນີ້ເນາະ ພໍ່ແມ່ພີ່ນ້ອງ ຕ່າງຊາດຄືຊິມາທ່ຽວມາຫຼິ້ນຫຼາຍເນາະ ພໍ່ແມ່ພີ່ນ້ອງ ເບິ່ງໆໆ ນີ້ ຄົນລາວກໍໄປທ່ຽວໄປຫຼິ້ນຫຼາຍເດ້ ເບິ່ງໆ ປາ ຄືແບບມັນບົ່ງບອກເຖິງຄວາມງາມ ແລະເປັນເອກະລັກຂອງປະເທດໄທເນາະ ພໍ່ແມ່ພີ່ນ້ອງ ເພາະວ່າມັນໃກ້ລິມແມ່ນ້ຳເຈົ້າພະຍາເນາະ ໃກ້ລິມແມ່ນ້ຳເຈົ້າພະຍາ ແລ້ວກະສະຖານທີ່ມັນໃຫ້ເນາະ ພໍ່ແມ່ພີ່ນ້ອງ ເບິ່ງສະຖານທີ່ລອບຂ້າງເນາະ ມີການຕົບແຕ່ງຕົ້ນໄມ້ເນາະ. ນີ້ປະເທດໄທນີ້ ບ່າວພອນຍອມຮັບໄດ້ ສະຖານທີ່ສວຍງາມແບບໃດນະ ເຂົາເຈົ້າຊິບໍ່ລືມເນາະ ຊຶ່ງເຂົາຊິເອົາທຳມະຊາດເຂົ້າໄປ ຫຼືວ່າຕົ້ນໄມ້ຕົ້ນຫຍ້າເຂົ້າໄປຕົບແຕ່ງເສີມໃຫ້ມັນມີຄວາມອຸດົມສົມບູນ ແລະຄວາມສວຍງາມຂຶ້ນມາເນາະ ພໍ່ແມ່ພີ່ນ້ອງ. ນີ້ ໂອ້ ໜ້າປາສາດແຮງງາມເນາະ ພໍ່ແມ່ພີ່ນ້ອງ. ອັນນີ້ຄືຊິເປັນພາບຖ່າຍຕອນກາງຄືນເນາະ ບ່າວພອນຢາກໄປເບິ່ງຕອນກາງວັນເນາະ ນັກທ່ອງທ່ຽວແຕ່ລະຫຼາຍເນາະ ພໍ່ແມ່ພີ່ນ້ອງ. ເບິ່ງໆໆໆ ນີ້ ງາມແຮງອີ່ຫຼີ. ໂອ້ ໜ້າວັດປາສາດມີທ່າເຮືອນຳ ພໍ່ແມ່ພີ່ນ້ອງເອີຍເນາະ. ບ່າວພອນຊິໄປຫຼິ້ນໄປທ່ຽວ ເພື່ອວ່າວັນໃດວັນໜຶ່ງ ບ່າວພອນມີໂອກາດເນາະ ຖ້າໄດ້ພາຍາດມາທ່ຽວ ກໍຢາກພາມາເບິ່ງໄດ໋ ເພາະວ່າປ້າລຸງທາງບ້ານນີ້ກໍບໍ່ເຄີຍເຫັນປະເທດໄທຈັກເທື່ອເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍຢາກມີໂອກາດພາມາເບິ່ງ ຢ່າງໜ້ອຍຄົນເຮົານີ້ບໍ່ໄດ້ໄປທ່ຽວໃສໃນໂລກໃບນີ້ ກໍໄດ້ມາທ່ຽວປະເທດໄທ ກໍຖືວ່າມີບຸນວາສະໜາແລ້ວ ພໍ່ແມ່ພີ່ນ້ອງເອີຍ. ເບິ່ງເບິ່ງ ປາດໂຕເນາະ ຢາກພາມາເຫັນອີ່ຫຼີ. ສາທຸເນາະ ພໍ່ແມ່ພີ່ນ້ອງ ບ່າວພອນໄດ້ພາຍາດພາລູກພາເຕົ້າມາເບິ່ງເດ້ເນາະ. ສະຖານທີ່ງາມແຮງເນາະ ພໍ່ແມ່ພີ່ນ້ອງ. ນີ້ ວັດນີ້ບ່າວພອນຍັງບໍ່ເຄີຍໄປເຫັນຈັກເທື່ອ ວັດວາອາຮາມຢູ່ປະເທດໄທເດ້. ບ່າວພອນເຫັນແຕ່ໄອຄອນສະຫຍາມເນາະ ພໍ່ແມ່ພີ່ນ້ອງເນາະ. ແຕ່ນີ້ແຫຼະ ໂອ້ ນີ້ເປັນຫຍັງ ເປັນພະແກ້ວບໍ່ ພໍ່ແມ່ພີ່ນ້ອງເນາະ? ຮະ ເປັນອົງຈຳລອງພະແກ້ວມໍລະກົດບໍ່ນີ້ ທີ່ມາບັນຈຸໃນວັດອະລຸນນີ້ ພໍ່ແມ່ພີ່ນ້ອງ? ແມ່ນບໍ່ນີ້ ພາບຖ່າຍຈາກວັດອະລຸນບໍ່ ຫຼືວ່າເພິ່ນພາບຖ່າຍທີ່ອື່ນມາປະກອບນຳນີ້? ໜ້າຈະເປັນຢູ່ວັດອະລຸນນັ້ນແຫຼະ ພໍ່ແມ່ພີ່ນ້ອງ. ໜ້າຈະເປັນ ໂອ້ ເປັນ ເຂົາເອີ້ນຫຍັງນະ ພໍ່ແມ່ພີ່ນ້ອງ ຕົວຢ່າງຂອງວັດ ຕົວຢ່າງຂອງພະແກ້ວມໍລະກົດມາວາງໄວ້ປະດັບ ໃຫ້ວ່າຄົນຊາວໂລກຮູ້ວ່າປະເທດໄທມີພະແກ້ວມໍລະກົດນຳເນາະ ພໍ່ແມ່ພີ່ນ້ອງ. ໂອ້ ເນາະ ນັ້ນແຫຼະ ພໍ່ແມ່ພີ່ນ້ອງ. ບ່າວພອນກໍຊິໄປ ມີໂອກາດບ່າວພອນຊິໄປເບິ່ງເນາະ ພໍ່ແມ່ພີ່ນ້ອງ. ບ່າວພອນຢາກເຫັນເນາະ ຢາກເຫັນວັດວາອາຮາມ ສະຖານທີ່ສວຍງາມຂອງປະເທດໄທເນາະ. ຫວັງວ່າບ່າວພອນຄືຊິມີໂອກາດເນາະ. ນີ້ແຫຼະ ຖ້າບໍ່ມີຫຍັງຄາດເຄື່ອນ ກໍວັນຢຸດນີ້ແຫຼະ ພໍ່ແມ່ພີ່ນ້ອງ ບ່າວພອນຊິໄປເບິ່ງເນາະ ໄປເບິ່ງວັດອະລຸນເນາະ ພໍ່ແມ່ພີ່ນ້ອງ. ຜູ້ໃດເຂົ້າມາເນາະ ກໍສາມາດໃຫ້ຄວາມແນະນຳບ່າວພອນໄດ້ວ່າ ໃນວັດອະລຸນນີ້ມີຄວາມເປັນມາແນວໃດເນາະ ຊຶ່ງບ່າວພອນກໍບໍ່ຮູ້ເນາະ. ບ່າວພອນກໍມີແຕ່ໄປເບິ່ງ ແລ້ວກໍໄປຖ່າຍສະຖານທີ່ສວຍງາມ ແລ້ວກໍເຜີຍແຜ່ໃຫ້ຊາວໂລກໄດ້ເຫັນ ແລ້ວກໍໃຫ້ຊາວລາວ ເພື່ອເພິ່ນເລື່ອນມາຜ່ານໄດ້ເຫັນຄລິບບ່າວພອນວ່າ ມີສະຖານທີ່ສວຍງາມແບບນີ້ໃນປະເທດໄທເນາະ ພໍ່ແມ່ພີ່ນ້ອງ. ເຂົ້າມາເຫັນຄລິບບ່າວພອນກໍຝາກກົດຕິດຕາມບ່າວພອນແດ່ເດີ ພໍ່ແມ່ພີ່ນ້ອງ.